ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວເນາະ. ມື້ນີ້ຄອນນີກະຢູ່ທີ່ປາກຄອງຕະຫຼາດເນາະ, ເຊິ່ງຕອນນີ້ເປັນເວລາທີ່ນ້ອງໆນັກຮຽນຢູ່ກຸງເທບປະເທດໄທ ກໍຄືເລີກຮຽນພໍດີເລີຍເນາະ, ຢູ່ແຖວປາກຄອງພີ່ນ້ອງ. ຄອນນີຈະພາທຸກຄົນນະ ມາເລາະຊົມຕະຫຼາດປາກຄອງຄືຫຍັງ? ຕະຫຼາດປາກຄອງຄືຕະຫຼາດທີ່ຂາຍດອກໄມ້ໃຫຍ່ທີ່ສຸດໃນກຸງເທບເລີຍເນາະທຸກຄົນເນາະ. ແລ້ວເຊິ່ງຕອນນີ້ເປັນຕອນເຢັນ ບັນຍາກາດກຳລັງຄຶກຄື້ນເລີຍ, ຂ້ອຍກໍເລີຍ ເອະ ຖ່າຍ YouTube ໃຫ້ທຸກຄົນໄດ້ເບິ່ງນຳກັນເນາະ, ເພື່ອບາງຄົນແບບວ່າບໍ່ຮູ້ນະວ່າມີຕະຫຼາດດອກໄມ້ທີ່ຢູ່ປະເທດໄທນະທຸກຄົນ, ຢູ່ປາກຄອງນຳທຸກຄົນ, ເຊິ່ງເປັນຕະຫຼາດທີ່ແບບວ່າດອກໄມ້ຫຼາຍແຮງ ແລ້ວກະລາຄາຖືກນຳເນາະ. ດຽວຂ້ອຍນີ້ຈະພາທຸກຄົນໄປຍ່າງປາກຄອງກັນເລີຍວ່າຊິມີດອກໄມ້ຫຼາຍສ່ຳໃດເນາະ. ສຳລັບໃຜທີ່ຍັງບໍ່ທັນໄດ້ເຄີຍມາ ຕອນນີ້ຂ້ອຍກະຢູ່ແຍກປາກຄອງທຸກຄົນ, ແລ້ວນ້ອງໆນັກຮຽນນະກຳລັງເລີກຮຽນພໍດີເລີຍທຸກຄົນ, ແບບນັກຮຽນໄທແບບແຕ່ງໂຕເປັນຕາແພງແຮງເນາະ. ດຽວຂ້ອຍນີ້ກະຊິພາເລາະເລີຍ, ແບບວ່າຢູ່ບ່ອນນີ້ກະຊິມີໂຮງຮຽນເນາະ, ກະຄືໂຮງຮຽນ ເພິ່ນເອີ້ນວ່າໂຮງຮຽນອີ່ຫຍັງເກາະທຸກຄົນ, ໂຮງຮຽນລາຊິນີເນາະພີ່ນ້ອງເນາະ, ໂຮງຮຽນລາຊິນີ. ແລ້ວກະມີໂຮງຮຽນຫຍັງອີກບໍ່ແຖວນີ້ທຸກຄົນ? ສວນກຸຫຼາບເນາະ, ເຊິ່ງເປັນໂຮງຮຽນດັງເລີຍຂອງກຸງເທບ ແລ້ວກະອັນດັບຕົ້ນໆຂອງປະເທດໄທເລີຍແຫຼະ. ຊ່ວງນີ້ນ້ອງໆກຳລັງເລີກຮຽນເນາະ, ຂ້ອຍກະຊິພາໄປຍ່າງຕະຫຼາດ, ກະຊິເຫັນນ້ອງໆຍ່າງກັນຢູ່ຕາມຖະໜົນຫຼາຍແດ່ເນາະທຸກຄົນເນາະ. ເຊິ່ງແບບຂ້ອຍນີ້ນະມັກການແຕ່ງຕົວຊຸດນັກຮຽນໄທຢູ່ແລ້ວເນາະທຸກຄົນເນາະ, ເຊິ່ງແບບໃສ່ແລ້ວໜ້າຮັກຫັ້ນນະ. ໄປ ດຽວຂ້ອຍກະຊິພາມາຕະຫຼາດປາກຄອງເລີຍເນາະທຸກຄົນເນາະ. ເຊິ່ງຕອນນີ້ກະເປັນກາງວັນ, ທີ່ຈິງນະເພິ່ນຂາຍຕອນກາງຄືນນະທຸກຄົນ, ກາງຄືນແຮງຫຼາຍເນາະຕະຫຼາດປາກຄອງ. ແຕ່ວ່າຖາມວ່າກາງວັນກະມີບໍ່? ກາງວັນກະມີຄືກັນເນາະ. ໄປ ແຕ່ວ່າກາງຄືນນະຈະມີຫຼາຍກວ່າເນາະ ດອກໄມ້ເນາະທຸກຄົນ. ແນ່ ລົດຄຶກຄື້ນແຮງທຸກຄົນ. ເນີ້ຍ ຍ່າງມາກະຊິເຫັນຮ້ານດອກໄມ້ເນາະທຸກຄົນເນາະ, ຢູ່ປາກຄອງນະ ດອກໄມ້ຫຼາຍໆ. ເຊິ່ງລາຄາກະຊິບໍ່ແພງເດ້ເນີ້ຍ. ເນີ້ຍ ອັນນີ້ເປັນຊໍລະ 300 200 ກະມີເນາະ. ໂອ້ ຮ້ານນີ້ກະຄືງາມແຮງ. ຈະເປັນຮ້ານດອກໄມ້ເລີຍທຸກຄົນ. ປາກຄອງກະຄືເນັ້ນຂາຍດອກໄມ້ຢ່າງດຽວເລີຍເນາະ, ແບບດອກໄມ້ນານາຊະນິດ, ດອກໄມ້ນຳເຂົ້າ, ດອກໄມ້ປະເທດໄທຈັ່ງຊີ້. ໂອ້ ມີແຕ່ຮ້ານງາມໆເນາະ, ເພິ່ນກຳລັງຈັດຮ້ານເດ້ທຸກຄົນ. ເພິ່ນຈະຂາຍຕອນເຢັນຫັ້ນແຫຼະພີ່ນ້ອງ, ຕອນເຢັນຈົນຮອດກາງຄືນເນາະ, ເດິກໆເລີຍນັ້ນແຫຼະ. ກະຊິເຫັນແບບວ່າແຕ່ລະຄົນກະມາ, ນ້ອງໆນັກຮຽນບາງຄົນກະ ຫຼືວ່າໄວລຸ້ນບາງຄົນກະຊິມາຊື້ດອກມົງດອກໄມ້ເນາະ, ກະຊິເຫັນເຂົາເຈົ້າຖືດອກໄມ້ເພື່ອທີ່ຈະຊື້, ແລ້ວກະບາງຄົນກະຊື້ກັບບ້ານບໍ ບາງຄົນກະຊື້ໄປຖ່າຍຮູບຈັ່ງຊີ້ຫັ້ນນະ. ໂອ້ ງາມແຮງ. ຂ້ອຍນີ້ເປັນຄົນທີ່ມັກດອກໄມ້ຢູ່ແລ້ວເນາະທຸກຄົນເນາະ. ເບິ່ງແດ່ແຕ່ລະຮ້ານ ເຂົາເຈົ້າຈັດດອກໄມ້ໂຊຢູ່ໜ້າຮ້ານແບບນີ້ເລີຍ 60 ບາດ 50 ບາດ. ກະຊ່ວງນີ້ກະເປັນເທດສະການທຳມະດາເນາະ, ກະຊິບໍ່ແພງ. ເນີ້ຍ ໂອ້ ນ້ອງໆນັກຮຽນຫຼາຍແຮງເນາະຢູ່ນີ້ເນາະທຸກຄົນ. ເບິ່ງແດ່ ຝັ່ງພຸ້ນກະເຕັມຢູ່ ນ້ອງໆນັກຮຽນນະທຸກຄົນ. ເບິ່ງ ຄົນຫຼາຍແຮງ. ໂອ້ ຈະຢູ່ນີ້ກະຢູ່ໃກ້ໂຮງຮຽນເນາະທຸກຄົນເນາະ, ນ້ອງໆນັກຮຽນກະຊິຫຼາຍແດ່, ເຂົາເຈົ້າຫາກະເລີກຮຽນແດ່ຫັ້ນແຫຼະ. ເນີ້ຍ ຄືຄັກແຮງ ຄຶກຄື້ນສຸດໆເລີຍເນາະ. ມີແຕ່ຕອນນີ້ກະຊິເປັນຊ່ວງທີ່ແບບວ່ານັກຮຽນເລີກຮຽນ ກະຊິແບບວ່ານ້ອງໆມາຊື້ດອກມົງດອກໄມ້ຫັ້ນແຫຼະເນາະ, ຄົນຫຼາຍໆ. ອັນນີ້ກະສຳລັບໃຜທີ່ຢາກຊື້ດອກໄມ້ກະມາໄດ້ເນາະທຸກຄົນເນາະ, ເພິ່ນບໍ່ໄດ້ເປີດແຕ່ກາງວັນໃດ໋, ກາງຄືນກະເປີດເນາະ, ຮອດຕີ 1 ຕີ 2 ຕີ 3 ຈັ່ງຊີ້ລະ ຕີ 3 ຕີ 4 ກະຍັງເປີດຢູ່ນະ. ຂ້ອຍນີ້ເຄີຍມາຍ່າງເນາະ, ຖ້າບໍ່ເນີ້ຍ ຊ່ວງນີ້ກະລາຄາກະຊິບໍ່ແພງເນາະທຸກຄົນເນາະ. ເນີ້ຍ 200 ຊໍລະ 250 300 ກະມີເນາະ. ຖ້າເປັນຊ່ວງທີ່ວັນວາເລນທາຍ ຫຼືຊ່ວງເທດສະການນະ ດອກໄມ້ຈະແພງແຮງ, ໂດຍສະເພາະຊ່ວງວາເລນທາຍເນາະ ດອກໄມ້ຈະແພງເປັນສອງເທົ່າສາມເທົ່າເລີຍ. ໂອ້ ທຸກຄົນ ອັນນີ້ເປັນດອກໄມ້ ດອກໄມ້ຈິງໆນະເນີ້ຍ, ຊໍລະ 50 ບາດເອງ. ຂ້ອຍນີ້ຕົກໃຈນັກຮຽນພີ່ນ້ອງ, ນັກຮຽນຄືມາຫຼາຍແທ້ ເຕັມສອງຝັ່ງເລີຍ. ຕົກໃຈເນາະພີ່ນ້ອງ, ຕົກໃຈ ບໍ່ເຄີຍເຫັນຕອນນ້ອງໆເລີກຮຽນປະມານນີ້ຫັ້ນນະ. ຈົນແທບຊິບໍ່ມີບ່ອນຍ່າງແລ້ວ. ໂອ້ ເນີ້ຍ ໂອ້ ຂ້ອຍນີ້ຕ້ອງຄ່ອຍໆຍ່າງ. ເນີ້ຍ ຕົກໃຈນ້ອງໆນັກຮຽນມາຍ່າງຫຼາຍແຮງ. ໂອ້ໂຫ ທຸກຄົນ ຄຶກຄັກແທ້. ຂ້ອຍນີ້ຊິພາມາຊົມດອກໄມ້ເນາະພີ່ນ້ອງເນາະ, ດອກໄມ້ກະມີແຕ່ດອກໄມ້ງາມໆ. ໂອ້ ອັນເນີ້ຍ 100 ບາດພີ່ນ້ອງ. ໂອ້ ແຕ່ວ່າຕອນນີ້ຕົກໃຈທັງດອກໄມ້ຫຼາຍ, ຕົກໃຈທັງນັກຮຽນຫຼາຍ. ສວຍງາມ. ມາ ຂ້ອຍນີ້ກະຊິພາໄປເລາະເນາະ. ມື້ນີ້ກະຖືວ່າເປັນມື້ທີ່ແບບວ່າຄົນຫຼາຍແຮງເນາະ. ຄົນຫຼາຍນີ້ບໍ່ແມ່ນນັກທ່ອງທ່ຽວນະ, ນັກຮຽນຫຼາຍເນາະ, ນັກຮຽນຫຼາຍແຮງເນາະ. ຂ້ອຍນີ້ມາຕົງເວລາໄງ, ຕອນນີ້ກະຄື 5 ໂມງເນາະ, 5 ໂມງກະເປັນເວລາທີ່ນ້ອງໆເລີກຮຽນພໍດີເລີຍ. ກະຊິເຫັນນ້ອງໆແບບມາຊື້ດອກໄມ້ກັນຫຼາຍເນາະ. ໂອ້ ເນີ້ຍ ດອກໄມ້ລາຄາຖືກໆເລີຍທຸກຄົນ ດອກກຸຫຼົງກຸຫຼາບ ໂອ້ 60 ບາດ ເນີ້ຍ 60 ບາດ ແບບຊິນກັບເທົາແລ້ວ. ໂອ້ ເນີ້ຍ ປົກກະຕິນະ ອັນນີ້ເປັນພັນເລີຍທຸກຄົນເອີຍ ຊ່ວງວັນວາເລັນທາຍເນາະ ດອກໄມ້ນະແພງຂຶ້ນແບບສອງເທົ່າສາມເທົ່າເລີຍ ເຊິ່ງວັນທີ່ປົກກະຕິກະເນີ້ຍ ຊໍເນີ້ຍ 300 ທຸກຄົນ ຮອດມື້ງານນີ້ຊໍ 600-700 ໄດ໋ ແພງໆ ງາມແຮງ. ປ້າ ນ້ອງໆ ນັກຮຽນເລີກຮຽນ ແຕ່ຊິບໍ່ມີບ່ອນຍ່າງເລີຍເນາະ. ກະດີນະທຸກຄົນເນາະ ໄດ້ອີກຟີລໜຶ່ງ ໄດ້ເຫັນແບບວ່າການເຂົາເຈົ້າຂາຍດອກໄມ້ຢູ່ລິມຖະໜົນເນາະ ຢູ່ບົນຟຸດບາດ ແລ້ວກະນ້ອງໆ ຢູ່ແຖວໂຮງຮຽນນີ້ກໍຄືແບບວ່າມາຊື້ດອກມົງດອກໄມ້ເວລາເລີກຮຽນເນາະ ເປັນກິດຈະກຳແບບວ່າມາຍ່າງຫຼິ້ນກັບໝູ່ຈັ່ງຊີ້ຫັ້ນນະ. ທຸກຮ້ານນີ້ ຄັນນີ້ເຫັນແຕ່ເສື້ອສີຂາວໄປເລີຍຕອນນີ້ ເສື້ອສີຂາວເຕັມຖະໜົນເລີຍ ເຕັມສອງຝັ່ງເລີຍນະທຸກຄົນ. ຝັ່ງຕະຫຼາດປາກຄອງນະ ມີທັງຝັ່ງນີ້ ແລ້ວກໍຝັ່ງທາງຊ້າຍຝັ່ງຂວາມືເນາະ ແຖວນີ້ຈະເປັນຕະຫຼາດປາກຄອງໝົດເລີຍເນາະທຸກຄົນ. ໂອ້ ຄັນນີ້ບໍ່ຮູ້ວ່າປົກກະຕິນະ ນ້ອງໆ ນັກຮຽນກໍຫຼາຍແບບນີ້ທຸກມື້ບໍ່ເນາະ ເຂົາເຈົ້າມາຍ່າງແບບນີ້ທຸກມື້ບໍ່ ແຕ່ວ່າມື້ນີ້ຄືຫຼາຍແທ້ ຫຼືວ່າມີ ຈະເປັນຊ່ວງທີ່ແບບວ່າມີເທດສະການວັນຄູວັນອີ່ຫຍັງບໍ່ ຄືຄົນ ຄືນັກຮຽນຄືມາຊື້ດອກໄມ້ຫຼາຍແທ້ທຸກຄົນ. ຄອນນີຍ່າງໄປຍ່າງມາກໍເລີ່ມຊິສົງໄສວ່າ ເອະ ນັກຮຽນເຂົາເຈົ້າຄືມາຍ່າງຫຼາຍແທ້ທຸກຄົນ. ດຽວຄອນນີເບິ່ງໃນປະຕິທິນກ່ອນເນາະວ່າ ເອະ ຊ່ວງນີ້ເຂົາເຈົ້າມີວັນຄູບໍ່ ຫຼືວ່າວັນໄຫວ້ພໍ່ໄຫວ້ພະ ວັນອີ່ຫຍັງບໍ່? ກໍບໍ່ມີນະທຸກຄົນ ກໍບໍ່ມີນະ ກໍວັນປົກກະຕິທຳມະດານະ. ເອະ ຫຼືວ່າເຂົາເຈົ້າມີງານຢູ່ໃນໂຮງຮຽນບໍ ເຂົາເລີຍມາຊື້ດອກມົງດອກໄມ້ແຖວນີ້ເນາະ. ຄຶກຄັກແຮງ ຄອນນີຍ່າງມາຖະໜົນນີ້ຍາວແຮງທຸກຄົນ ປະມານກິໂລກວ່າເນາະ ກໍຄືເຫັນແຕ່ເສື້ອສີຂາວເຕັມຖະໜົນເລີຍເນາະ ມີແຕ່ນ້ອງໆ ນັກຮຽນມາຊື້ດອກໄມ້. ເປັນຕະຫຼາດນະທຸກຄົນ ຕະຫຼາດດອກໄມ້ຢູ່ນີ້ກໍຄືເປັນຕະຫຼາດທີ່ຂາຍໃຫຍ່ທີ່ສຸດແລ້ວ ສຳລັບໃຜທີ່ຢາກໄດ້ດອກໄມ້ໄປຈັດງານອີ່ຫຍັງກໍມາຊື້ຢູ່ນີ້ໄດ້ເລີຍເນາະ ຢູ່ກຸງເທບນະ. ເບິ່ງ ຄຶກຄັກແຮງເນາະພີ່ນ້ອງ ມີແຕ່ຮ້ານດອກໄມ້ເບິດເລີຍ. ຍ່າງໄປທາງພຸ້ນກໍຈະເປັນສະພານພຸດເນາະ ດຽວຄອນນີຈະພາໄປຊົມສະພານພຸດນຳ. ເນີ້ຍ ນ້ອງໆ ເຕັມທຸກຮ້ານເລີຍ. ໂອ້ ຄອນນີວ່າໜ້າຈະມີງານຢູ່ໃນໂຮງຮຽນບໍ່ເນາະ ເຂົາເຈົ້າກໍເລີຍມາຊື້ດອກໄມ້ກັນຫຼາຍ. ເນີ້ຍ ມີແຕ່ຮ້ານດອກໄມ້ຈັດເປັນຊໍເປັນຊໍທຸກຄົນ ຖ້າເຮົາບໍ່ຢາກຊື້ແບບເປັນຈັດ ເຮົາກໍເອົາຊື້ແບບໄປຈັດເອງກໍໄດ້ເນາະ. ໂອ້ ກໍສຸດຍອດແຮງເລີຍ. ອັນເນີ້ຍບໍ່ໄດ້ແມ່ນແຄ່ນັກຮຽນ ອັນເປັນຕະຫຼາດທຳມະດາທົ່ວ ໂອ້ ທຸກຄົນ ອັນນີ້ດອກຫຍັງນີ້ຄືງາມແທ້ ງາມແຮງນີ້ ເຂົາເຈົ້າຂາຍນີ້ ດອກກ້ວຍໄມ້ບໍ? ດອກກ້ວຍໄມ້ເນາະທຸກຄົນ ເນີ້ຍ ຖືກແຮງນີ້ 60 50 ບາດນະ ດອກທານຕາວັນນີ້ 60 ບາດທຸກຄົນ. ໂອ້ ຄັກແຮງເນາະ. ຢູ່ຕະຫຼາດປາກຄອງເນີ້ຍ ບໍ່ໄດ້ເປັນຕະຫຼາດທີ່ຫາກັບມາຂາຍດອກໄມ້ເນາະທຸກຄົນເນາະ ເພິ່ນມີການຂາຍດອກໄມ້ຢູ່ນີ້ຫຼາຍປີແລ້ວທຸກຄົນ ຫຼາຍສິບປີແລ້ວ ເຊິ່ງຢູ່ນີ້ກໍຄືກາຍເປັນຕະຫຼາດຂາຍດອກໄມ້ທີ່ໃຫຍ່ທີ່ສຸດໃນກຸງເທບ ແລ້ວກໍກາຍເປັນຈຸດທ່ອງທ່ຽວໄປແລ້ວພີ່ນ້ອງເອີຍ. ເວລານັກທ່ອງທ່ຽວຕ່າງຊາດນະ ເຂົາຈະມາທ່ຽວປະເທດໄທນະ ຕອນເຢັນໆນະ ເຂົາຈະມາຊື້ດອກໄມ້ຢູ່ນີ້ ເຂົາຈະມາຊື້ມາຍ່າງຫຼິ້ນມາຊົມເນາະທຸກຄົນເນາະ. ແຕ່ວ່າເຂົາຈະມາຕອນປະມານທຸ່ມໜຶ່ງ ສອງທຸ່ມນະ ຕ່າງຊາດຈະມາຍ່າງເຕັມເລີຍແຖວເນີ້ຍ ມີທົວພາມາເນາະທຸກຄົນເນາະ. ກໍກາຍເປັນຈຸດແລນມາກໄປເລີຍເນີ້ຍ. ເມື່ອກີ້ທີ່ຄົນຍ່າງມານະ ເປັນໂຮງຮຽນລາຊິນີເນາະທຸກຄົນເນາະ. ພໍເຮົາຍ່າງມາຈົນສຸດຝັ່ງນີ້ ກໍຊິມີໂຮງຮຽນອີກໂຮງຮຽນໜຶ່ງ ກໍຄືໂຮງຮຽນສວນກຸຫຼາບ ເປັນໂຮງຮຽນຊາຍລ້ວນ. ໂຮງຮຽນລາຊິນີ ໂຮງຮຽນລາຊິນີກໍຄືເປັນໂຮງຮຽນຍິງລ້ວນ ພໍເປັນສວນກຸຫຼາບປຸບ ກໍເປັນໂຮງຮຽນຊາຍລ້ວນບໍທຸກຄົນ. ເນີ້ຍ ຖ້າຄົນນີ້ເວົ້າບໍ່ຜິດນະເນີ້ຍ. ອັນນີ້ເປັນໂຮງຮຽນ ເບິ່ງ ພໍເບິ່ງ ອໍ ເນີ້ຍ ເປັນໂຮງຮຽນເນາະ ສວນກຸຫຼາບ ໜ້າຈະເປັນໂຮງຮຽນຊາຍລ້ວນແຫຼະທຸກຄົນ. ເນີ້ຍ ຢູ່ຂ້າງໜ້າໂຮງຮຽນດັງອັນດັບຕົ້ນໆຂອງປະເທດໄທແຫຼະພີ່ນ້ອງເອີຍ ຢູ່ເນີ້ຍ. ໂຮງຮຽນໃຫຍ່ແຮງ ໜ້າຈະເປັນ ໂອ້ ໂອເຄທຸກຄົນ ອັນນີ້ກໍເປັນພາບບັນຍາກາດທີ່ຄອນນີພາມາຍ່າງຊົມຢູ່ສວນປາກຄອງເນາະ ປາກຄອງ ຕະຫຼາດທີ່ຂາຍດອກໄມ້ເນາະ. ກໍມາເຈີບັນຍາກາດຕອນນ້ອງໆກຳລັງເລີກຮຽນພໍດີ ກໍເຫັນນ້ອງໆໃສ່ຊຸດນັກຮຽນແບບໜ້າຮັກແຮງເນາະ. ຖ້າມີໂອກາດຄອນນີກໍຢາກລອງມາຮຽນຢູ່ປະເທດໄທເນາະທຸກຄົນເນາະ. ດຽວຖ້າມີໂອກາດກ່ອນ ດຽວຄອນນີໄປສະໝັກຮຽນເນາະ. ຕອນນີ້ກະເພິ່ນປິດໄປແລ້ວພີ່ນ້ອງ ຕອນແລກຄອນວ່າຊິໄປສະໝັກຮຽນຢູ່ ຕອນນີ້ກະເລີຍແບບເຫັນນ້ອງໆໃສ່ຊຸດນັກຮຽນ ກໍແບບ ໂອ້ຍ ຢາກໃສ່ນຳເດ້ເນາະ ຢາກຮຽນເດ້. ສຳລັບໃຜທີ່ເບິ່ງຄລິບນີ້ຈົບແລ້ວເນາະ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຄອນນີແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເນາະ. ຄລິບນີ້ກະໄປແລ້ວເນາະ ບາຍບາຍ.